ບາຍດີ ວັນນີ້ເຮົາຊິໄປຍ່າງໄປຜາໄດ ແລ້ວກໍໄປຜາດ່າງ ພາອ້າຍຫວຽດໄປແຈບເດີ. ສະບາຍດີ ຕອນນີ້ເຮົາກຳລັງຊິເດີນທາງໄປແຄມຜາໄດ ອາຕີກຳລັງຊິມາຮັບ. ອັນນີ້ພີ່ເຕ້ລາວຊິໄປ ມື້ນີ້ພົບກັບຊ່ອງເຕ້ KZ ເນາະ ພວກເຮົາຊິໄປຜາໄດ. ຜາໄດລະ ໂອ້ຍ ໄປໄດ້ຊອກຂອງກິນກ່ອນ. ພີ່ເຕ້ຊິໄປພິຊິດຜາດ່າງໃຫ້ໄດ້ເນາະມື້ນີ້. ອັນນີ້ຢູ່ໃນບັນຍາກາດຊື້ອາຫານຢູ່ຕະຫຼາດ. ກຽມສະບຽງໄປເນາະ. ອັນນີ້ຫົວໜ້າທີມພາໄປມື້ນີ້ ແລະລູກທີມລາວ ມີຄວາມຮູ້ສຶກຈັ່ງໃດກັບລູກທີມ? ເອົາ ບໍ່ແມ່ນ ຫົວໜ້າທີມ ນີ້ລູກທີມ. ເອົາ ແລ້ວເຈີກັນພູ້ນ. ອີກທີມໜຶ່ງ ບໍ່ຮູ້ວ່າທີມໃດ ທີມໃດ. ອັນນີ້ມາຮອດປ້ຳນ້ຳມັນ. ອັນນີ້ຊິຍ່າງໄປແມ່ນບໍ່? ບໍ່ ຂີ່ລົດ ຂີ່ລົດ. ແລ້ວກໍມີ ເອົາພ້ອມ ເອົາພ້ອມແລ້ວ. ອັນນີ້ກໍຊິຍ່າງໄປ ນີ້ ນີ້ ຊິຍ່າງໄປແມ່ນບໍ່? ບໍ່ຮູ້. ເຫຼົ້າສາມຂວດ ໃສ່ຈິງນະ ມີຈິງອີກ. ເປັນໄງມື້ນີ້? ສູ້ເຕັມທີ່ມື້ນີ້ນະ. ຮະ? ບໍ່ໃຫ້ DNF ແຄ່ນັ້ນພໍ. ຂີ່ລົດຕິ ໂອ້ຍ. ເອົາ ລົງວ່າແຂ່ງໄດ້ນີ້. ຂີ່ລົດກໍຊິ DNF ອະ. ນີ້ທີມງານກຳລັງ ເຕັນໃຜຊິເອົາໃສ່ນີ້ ເອົາໃສ່ຕື່ມໄດ້ນີ້ ເຄື່ອງ. ນີ້ ເອົາມາຫຍອກບ້ານຢູ່. ອັນພີ່ເຕ້ນະ ພີ່ເຕ້ ພີ່ເຕ້ຈີ່ສົ້ມ ເຈົ້າຂອງບົດເພງຈີ່ສົ້ມທີ່ຜາໄດ. ກຳລັງຊິໄປຜາໄດ ແຕ່ວ່າເຮົາບໍ່ຂຶ້ນລົດນຳເຂົາເຈົ້າເນາະ. ອັນນີ້ເຮົາ VIP ເບິ່ງ ເຮົາມີລົດສ່ວນໂຕ ກວ້າງໆເລີຍ ກວ້າງໆເລີຍເນາະ ສະບາຍກວ່າ. ອັນນີ້ເຮົາມາຮອດໝ່ອງທີ່ເລີ່ມຍ່າງແລ້ວ ເພາະມີລົດເຂົາເຈົ້າມາ ລົດພວກອ່ອນນຳມາຂ້າງຫຼັງເນາະ. ນີ້ຍັງຢູ່ໃນໝູ່ບ້ານ ກຳລັງຊິກາຍໝູ່ບ້ານ. ມັນທັນແມ່ ມັນທັນ ໂອ້ ແມ່ນຫຍັງ ມັນທັນເສີຍ. ເຖິງເວລາປິດເຄື່ອງ. ຕຶບ ປິດເຄື່ອງນະ ຮຽບຮ້ອຍ. ເຂົ້າປ່າ ເປີດເຄື່ອງແລ້ວ ເຮົາຊິມາຮອດທາງລັດແລ້ວ. ອັນນີ້ແມ່ນທາງລັດອາຕີນຳພາມາເນາະ. ເພິ່ນວ່າເຮົາຊິບໍ່ໄດ້ຂຶ້ນພູເລີຍ ແມ່ນບໍ່ອາຕີ? ແມ່ນ ເຮົາບໍ່ໄດ້ຂຶ້ນພູ ໄດ້ປີນໜ້າຜາ. ທຸຍ ເພິ່ນວ່າຊິແມ່ນແທ້ບໍ່ອັນນີ້? ໄກໃໝ່ອັນນີ້ມັນ ເພິ່ນວ່າຜູ້ນຳພາຜູ້ນີ້ຍັງບໍ່ເຄີຍພາເຮົາຜິດທາງເທື່ອ. ຄັນຜິດທາງເຮົາຊິບໍ່ເຊື່ອອີກ ເພາະຄົນອື່ນທີ່ຜ່ານມາເຄີຍມານີ້ຕົວະຕະຫຼອດ ຕົວະຫຼາຍ. ດຽວ ຜູ້ຮ່ວມຊະຕາກຳເດ້. ໄຫນໂຕນີ້? ຮະ? ເຈົ້າບໍ່ມີເນັດໄດ໋ຢູ່ເທິງນະ. ເຮັດຄືອ້າຍປິດເຄື່ອງໄດ້ນີ້ ປິດເຄື່ອງໃຫ້ຂ້ອຍ. ນີ້ມີທາງລັດເນາະ ເພິ່ນວ່າຊິບໍ່ໄດ້ຂຶ້ນພູເລີຍ. ຕອນນີ້ເຮົາປະມານ 4 ໂລ 5 ໂລ ເຮົາທາງລັດອອກໄປລະ. ທາງນີ້ຈະເປັນຄົນຍ່າງເນາະ ລົດຈັກກໍໜ້າຈະມາໄດ້ ຄິດວ່າລົດຈັກມາໄດ້ຢູ່ທາງນີ້ ແຕ່ວ່າມັນຈະມີໝ່ອງທີ່ລົດຈັກໄປບໍ່ໄດ້ເລີຍ. ມັນຈະໄກກວ່າທາງຂີ່ລົດ ເຮົາອາດຈະໄປ ເພາະວ່າເທື່ອແລ້ວນີ້ເຮົາໄປຮອດກ່ອນ ລົດເນາະ ເພາະວ່າລົດມັນຄາ ລົດມັນຊິມີບັນຫາຕົວນັ້ນ ຖ້າລົດມັນອາດຈະຊ້າກວ່າເຮົາ ຫຼືວ່າໄວກວ່າເຮົາໜ້ອຍດຽວເທົ່ານັ້ນ ຖ້າເຮົາຍ່າງທາງນີ້ ເພາະລົດຊິເສຍປຽບເຮົາເວລາຂຶ້ນພູຊີ້. ຄ່ອຍໆໄປເນາະ. ບໍ່ໄດ້ມາປ່າດົນ ຮູ້ສຶກວ່າເມື່ອຍໄວກວ່າເກົ່າ. ໂຕນີ້ມາ ໂຕນີ້ ເມື່ອຍບໍ່? ຕອນນີ້ຍ່າງມາໄດ້ 5 ໂລເຄິ່ງ. ຕອນນີ້ຢູ່ໃນເຂດທີ່ວ່າເປັນລຳທານ. ຍາມນີ້ຍາມແລ້ງເນາະ ມັນກໍຊິແຫ້ງລົງຫຼາຍ ແຕ່ກໍມີນ້ຳຢູ່ໜ້ອຍໜຶ່ງ. ຍາມແລ້ງ ຫຼືວ່າຍາມໜາວ ເດືອນ 11. ອາກາດໂຄດຮູ້ສຶກເຢັນຕອນນີ້ ຈາກເມື່ອກີ້ຮ້ອນໆ ແລ້ວມັນເຢັນລະ ເພາະຢູ່ໃນປ່າແລ້ວມີນ້ຳອີກ. ເປັນຕາຍ່າງແຖວນີ້. ເພິ່ນວ່າຂຶ້ນທາງນີ້ມັນຊັນຢ່າງດຽວແມ່ນບໍ່? ແມ່ນບໍ່ຕີ? ເປັນຈັ່ງໃດທາງໂຕນີ້? ຊັນແຕ່ບ່ອນນີ້ປະມານ 400 ແມັດກັບພູກອງເຂົ້າ. 400 ແມັດເນາະ ເພິ່ນວ່າ ກັບໂຕຄ້ອຍພູກອງເຂົ້າ. ອັນນີ້ແມ່ນຄ້ອຍທຳອິດ 400 ແມັດພຸ້ນນະ. ອັນນີ້ເບື້ອງດຽວກັບອັນເສົາໄຟນະ ວ່າເນາະ. ທີມງານຍ່າງ ເພິ່ນວ່າມີລົດຂີ່ບໍ່ຂີ່. ທີມງານມັກຍາກ ງານວຸ່ນວາຍ. ທ່ຽວລາວ ທ່ຽວ ທ່ຽວ ແມ່ນລະ. ໄປ ໂຕນີ້ເປັນຈັ່ງໃດ? ເມື່ອຍຢູ່ ເມື່ອຍຢູ່. ເຫັນບໍ່? ໄປ ໄປຍ່າງກ່ອນໄດ້ປຽບ. ໂຕນີ້ຢູ່ໃນປ່າ ເຢັນຫຼາຍ ຍັງອຸດົມສົມບູນຢູ່ແຖວນີ້. ແລ້ວກໍມີນົກມີຫຍັງ ທາງກໍດີເຕີບ ມີຄົນ ອາດຈະເປັນແຫຼ່ງທຳມາຫາກິນຂອງຄົນນີ້. ໃກ້ຮອດພູກອງເຂົ້າແລ້ວຕອນນີ້ ອີກໜ້ອຍໜຶ່ງ ອີກປະມານໂລປາຍ. ອາກາດມັນກໍຮ້ອນຫຼາຍ ໃຜຈະຢູ່ແຕ່ບ່ອນຮົ່ມໆ. ວິວພູກອງເຂົ້າ ນີ້ເຫັນບໍ່? ນີ້ 7 ກິໂລ. ຍາມເຫັນຍອດພູກອງເຂົ້າເນາະ ຍາມນີ້ຍາມຝົນ ຍາມໜາວ ມັນກໍຊິແລ້ງໜ້ອຍໜຶ່ງ ແຫ້ງ ແລ້ວກໍອາກາດແດດຮ້ອນ. ເບິ່ງຕາມພູກໍຊິແບບແຫ້ງໆເນາະ. ເປືອງນ້ຳກວ່າຍາມຝົນເນາະ ໃຜວ່າຍາມໜາວເຢັນແລ້ວບໍ່ກິນນ້ຳ ຈິງເປືອງນ້ຳກວ່າ ເພາະມັນແລ້ງແຫ້ງ ຕ້ອງການນ້ຳຫຼາຍ. ຈັບ ຍ່າງ ຍ່າງໂລດ ວິດກາງແລ້ວມັນກໍວິດລະເດ້. ເກັ່ງຫຼາຍ ຫຼານນ້ອຍ. ເມື່ອຍ ໃກ້ຮອດແລ້ວ. ຮອດໄລ ຮອດໄລ. ອັນນີ້ ໂຄດຮ້ອນເລີຍ ເຈົ້າປ່າເພິ່ນວ່າ ເຈົ້າກໍເຈົ້າໂລດ ເຈົ້າ ໂທນີ້ແລ່ນ ໂທນີ້. ກ້ອງເດ້ ກ້ອງ ກ້ອງ ກ້ອງນະ. ເບິ່ງສະພາບຫົວໜ້າເຜົ່າ ຍາກຫຍັງຂຶ້ນອັນນີ້ ຂຶ້ນມາໂລດນະ ລົງຢ່າບອກຂ້ອຍ ລົງແລ້ວໄປກ່ອນໂລດ. ເຫັນບໍ່? ຊິເປັນຍາກຫຍັງ. ຕອນນີ້ເຮົາຖ້າພວກຂີ່ລົດມາເນາະ ຂະໜາດເຮົາຍ່າງເນາະ ຍັງຮອດກ່ອນນີ້. ເບິ່ງອາຕີເຫັນບໍ່? ຕີ ເປັນຈັ່ງໃດມື້ນີ້? ມ່ວນ ມ່ວນ ຮ້ອນ ມ່ວນວ່າຊັ້ນ ແຕ່ວ່າມ່ວນ ອອກກຳລັງກາຍ. ມາເບິ່ງທີມງານເຮົາ ເບິ່ງສະພາບ ສະພາບສອງອ້າຍນ້ອງເປັນແນວໃດ? ສອງອ້າຍນ້ອງ ໂອ້ຍ ຍັງຊິວ. ເມື່ອກີ້ຄືວ່າຮ້ອນເມື່ອຍຢູ່. ເອົາ ຮ້ອນເນາະ ຮ້ອນກໍຮ້ອນ. ເປັນໃດໂຕນີ້? ຮ້ອນ. ຮ້ອນ ຮ້ອນດີໆ ມື້ນີ້ຮ້ອນຫຼາຍ. ອັນນີ້ເຮົາຍ່າງມາໄດ້ 10 ໂລ ຢູ່ຂ້າງພູຂອງເຂົາເລີຍ. ທາງຊິໄປພູຂອງເຂົາໄປທາງນີ້ ທາງມັນຈະມີທາງຍ່າງໄປນີ້ ແຖວນີ້ເລີຍ. ແຕ່ວ່າເຮົາຊິໄປພີ້ແລ້ວ ເພື່ອວ່າຊິໄປຕີນພູຜາໄດ. ຕອນນີ້ແດດລົງລະ ລົມເຢັນດີ ບໍ່ຮ້ອນລະຕອນນີ້ ມີແຮງຂະໜາດ ໂຄດເຢັນເລີຍ. ເມື່ອຄືນນີ້ໜ້າຈະໜາວ ບໍ່ໄດ້ກຽມຫຍັງມາເລີຍ ເສື້ອກັນໜາວກໍບໍ່ມີ ມີເສື້ອກັນລົມຕົວດຽວ ແລ້ວກໍຖົງນອນ ຜ້າຮອງເຕັນກໍບໍ່ມີ ມີແຕ່ເຕັນ ແລ້ວກໍຖົງນອນ ເສື້ອກັນໜາວ ແລະເສື້ອກັນລົມ ໝອນກໍບໍ່ມີ. ຖ້າເບິ່ງວ່າມັນຊິໜາວປານໃດ ແຕ່ຍັງຢູ່ໃນໄລຍະເດີນທາງໄປເອົາເປົາຢູ່ເນາະ. ເຮົາຊິເບິ່ງວ່າເຮົາຊິຮອດກ່ອນລົດ ຫຼືວ່າລົດຊິຮອດກ່ອນເຮົາເນາະ. ແຕ່ວ່າໄດ້ຍິນສຽງລົດຕອກໆຢູ່ຂ້າງຫຼັງໄກເຕີບ. ເຮົາບໍ່ໝັ້ນໃຈວ່າແມ່ນລົດກຸ່ມເຮົາ ຫຼືວ່າລົດຄົນອື່ນ. ເຮົາເດີນທາງມາ 10 ໂລເນາະ 10 ໂລປາຍ. ອາກາດເຢັນລົງຫຼາຍລະ ແດດເລີ່ມມາລະ. ເມື່ອກີ້ຍັງຮົ່ມຢູ່. ທ່າມກາງປ່າແປກ ເຊິ່ງວ່າເຮົາບໍ່ແນ່ໃຈວ່າເຮົາຊິຮອດໄວກ່ອນລົດ ຫຼືວ່າລົດຈະຮອດກ່ອນເຮົາເນາະ. ພູເຂົາຢູ່ຂ້າງໆ ແລ້ວເຮົາຈະໄປຊື່ພີ້ ເພື່ອໄປຕີນພູຜາໄດເນາະ ໄປມອງເຂົາເຈົ້າເຄື່ອງລົງ. ມາເບິ່ງວ່າເຮົາຊິຮອດກ່ອນລົດ ຫຼືວ່າລົດຊິຮອດກ່ອນເຮົາເນາະ. ເອົາພ້ອມກັນເນາະ. ເວລາເຮົາຊິອອກຕ້ອງອັດກ່ອນ ເພາະວ່າຢ້ານງົວເຂົາເຈົ້າອອກ ອັດໃຫ້ເຂົາເຈົ້າ. ອັນນີ້ເຮົາບໍ່ຮູ້ວ່າລົດມັນມາຮອດຫຼືຍັງ ຍັງເດົາຢູ່. ແຕ່ວ່າເຮົາຊິຍ່າງໄປບ່ອນທີ່ວ່າສຸດທ້າຍເນາະ ເພື່ອວ່າເຮົາມີວ່າຊິຖ້າຢູ່ນີ້ ແຕ່ວ່າບໍ່ໝັ້ນໃຈ ເພາະວ່າຄັນເຂົາໄປຮອດພຸ້ນແລ້ວເຮົາຈະບໍ່ເຫັນເຂົາ. ສະນັ້ນເຮົາຕ້ອງໄປຖ້າຢູ່ພຸ້ນ ເຮົາຈຶ່ງຮູ້ວ່າເຂົາມາຮອດຫຼືຍັງ. ລຸ້ນກັນ ຖ້າຄິດວ່າ 80 ເປີເຊັນ ທີ່ວ່າເຮົາຈະຮອດກ່ອນ. ໝັ້ນໃຈ ອັນນີ້ໝັ້ນໃຈຫຼາຍ. ລຸຍ. ຕອນນີ້ ເຂົາເຈົ້າມັນມາທາງໃດ? ມາຮອດກ່ອນທີມທຳອິດອີກ ທີມທຳອິດອອກກ່ອນເຮົາ 30 ນາທີ ປະມານ 15 ນາທີ ແຕ່ເຮົາຍ່າງມາຮອດກ່ອນ ໃຊ້ເວລາ 2 ຊົ່ວໂມງ 40. ເອົ້າ ມີຫຍັງຄືແລ່ນມານີ້? ໂອ້ຍ ເຂົາເຈົ້າ ອອກເລ່ນແລ່ນຊອນທຸກຄົນ. ເຂົາມີຫຍັງຊອນທ້າຍລົດຈັກມາ ເຫັນບໍ່? ເຮົາມາຖ້າປະມານຈັກນາທີແລ້ວນີ້ ເຄິ່ງຊົ່ວໂມງ. ໂອ້ ຮູ້ທ່ຽວມາພວກເຈົ້າກັນແລ້ວ. ອັນນີ້ທີມໜຶ່ງເພິ່ນວ່າ ເປັນໃດໃຈ? ໂອ້ຍ ທີມອ່ອນ ທີມອ່ອນກຳລັງມາ. ຄືຊ້າແທ້ ຊ້າແທ້. ໂອ້ຍ ຮອດສະດຸດແລ້ວ ເມື່ອຍ ຈົນເຫື່ອບໍ່ມີແລ້ວນີ້ ເຫັນບໍ່? ພັກດົນໂພດ. ນີ້ປາວີ ເປັນໜ້າສຸຂີ່ລົດບອກແລ້ວ ສວນຍ່າງລະຍ່າງລົດໜາ. ແຕ່ມາເບິ່ງດູ ໄດ້ຍິນວ່າເຂົາເຈົ້າວ່າ ອັນປະຫວັດເຈົ້າໂຫດຮ້າຍຫຼາຍ ກອງໄຟກອງເມື່ອຍເຈົ້າເຮັດດັບໄດ້. ແມ່ນແລ້ວ ໂຫດຫຼາຍ. ແລ້ວຂ້ອຍກໍກໍ່ຂຶ້ນໃໝ່ ເພື່ອຈີ່ສົ້ມຫໍ່ດຽວ ແລ້ວກໍດັບອີກ. ແມ່ນ. ຕອນນີ້ຮອດໝ່ອງຈອດລົດພັກລະ. ນີ້ທີມງານສົ້ມໝູ ສົ້ມໝູດິນຈີ່. ອັນນີ້ຄົນຂາຍກັບຄົນເຜົາ. ຄົນເຜົາ ພາກັນ. ເຮົາບໍ່ແມ່ນປາເຜົາໃດ ແລ້ວກໍບໍ່ແມ່ນກຸ້ງເຜົາເຕ້ຊີ. ອັນນີ້ແມ່ນຫຍັງເກາະ? ເຕ້ສົ້ມໝູເຜົາ. ເຕ້ KC ເນາະ ຊ່ອງຢູທູບ ແລະເຟສບຸກເນາະ. ຝາກຕິດຕາມແດ່ເດີທຸກຄົນເດີ. ມີຄົນຕິດຕາມຢູ່ສາມຄົນເນາະ ພໍ່ເຮົາ ແມ່ເຮົາ ແລ້ວກໍນ້ອງສາວ ແລະເຫຼືອຈາກນັ້ນ ກໍ ກູກໍຕິດຕາມ ກົດ 2 ບາດ. ແມ່ນຫວາ ໄອ້ສັດ. ເອີ ຂຶ້ນລະ ໄປ. ມັກອັນດຽວເດີ ມັກນີ້ນີ້. ຍ່າງເລີຍ ໄປຊອກໝ່ອງຮົ່ມກິນເຂົ້າ ແລ້ວຄ່ອຍຊິຂຶ້ນ. ຍ່າງກ່ອນກັບຮອດກ່ອນເນາະ. ແມ່ນ ຍ່າງຫຼັງກັບຮອດນຳຫຼັງ. ບໍ່ຍ່າງກໍບໍ່ຮອດ. ນີ້ ເອົາ ນີ້ຂອງໃຜ? ເຮົາຊິເລີ່ມເດີນທາງຂຶ້ນໄປໝ່ອງກາງເຕັນເນາະ ຢູ່ກັບອ້າຍຈອຍ. ວ່າຄືໄກແທ້ ວ່າຜູ້ໃດຊິຂາປັ້ນກວ່າກັນ. ເຮົາກໍເລີ່ມອ້າຍຈອຍ ໄກຫຍັງ? ມາເບິ່ງອ້າຍຈອຍຂາປັ້ນໜ່ອຍ. ທີມງານຢູ່ຂ້າງຫຼັງ ເຕະ. ອັນນີ້ ໄປເນາະ ໄປທີ່ເຮົາ ມື້ນີ້ເຮົາພ້ອມເຕັມທີ່ແລ້ວເນາະ ກິນເຂົ້າມາແລ້ວ. ອີ່ໂຕນີ້ບໍ່ມີຫຍັງເລີຍ ມາເຮັດສະບາຍຂະໜາດ ບໍ່ມີເປ້ມີຫຍັງ ໃຊ້ເງິນ. ອັນພວກນີ້ແມ່ນອັນໃຊ້ເງິນແກ້ບັນຫາເນາະ ຄືເຮົາກໍຢາກໃຊ້ຢູ່ ແຕ່ບໍ່ມີເງິນ ເຮົາເລີຍແບກເອງ. ອັນນີ້ອາຕີໄປທາງນີ້ ແຕ່ວ່າມັນກໍລ້ຽວມາຄືເກົ່າແມ່ນບໍ່? ມັນຕ້ອງຟັງຫົວໜ້າ ຫົວໜ້າມັນເດ້ ຫົວໜ້າທາງນີ້ເດ້. ໄປພີ່ເຕ້ ໄປພີ່ເຕ້ ໄປ ໄປ ໄປທາງນີ້. ແຮງຍັງເຫຼືອເຕັມ 100 ມາຕອນນີ້. ແມ່ນແລ້ວ ແຮງເຫຼືອເຕັມ 100 ຕຽມເສື້ອໄວ້ເຍີຍຕິເຫັນບໍ່? ແຮງເພິ່ນເຕັມ 100 ແລ້ວ ມື້ນີ້ເພິ່ນວ່າກຳລັງ ພ້ອມແລ້ວ ໄປທີ່ຜາດ່າງແລ້ວ. ຜາດ່າງແມ່ນບໍ່? ແມ່ນແລ້ວ. ພີ່ເຕ້ປະກາດເລີຍວ່າ ຂ້ອຍຊິຮອດຜາດ່າງມື້ນີ້. ມື້ອື່ນ. ມື້ອື່ນຫວາ? ມື້ອື່ນ ເອົາ ມື້ອື່ນກໍໄດ້. ເອົາ ພີ່ເຕ້ຊິຮອດຜາດ່າງມື້ອື່ນ. ຕິດຕາມຕອນຕໍ່ໄປເນາະ ຕິດຕາມຊ່ອງເຕ້ KZ ເດີ. ເຮົາຊິມາຮອດພູເຂົາຄວາຍ ເຮົາຕ້ອງເຫັນງົວ ຊັ້ນແມ່ນບໍ່ຮອດ. ກຳລັງຂຶ້ນ ມັນຂຶ້ນແຖວນີ້ໄປ. ອາກາດຕອນນີ້ຮ້ອນຫຼາຍ ບໍ່ມີຮົ່ມ. ດ້ວຍພະລັງແຫ່ງສົ້ມໝູຂຶ້ນມາແລ້ວ. ມາແຮງເວີຍ ກູວ່າຊິດັງໜ້ອຍໜຶ່ງ ກູວ່າຊິດັງໜ້ອຍໜຶ່ງ. ດັງລົດໄອ້ຈ້ອຍ ໄປຊິໄປຫາ ກູຕ້ອງຟ້າວອີກນະ ມື້ນີ້ເບິດມື້ນະ ຍ່າງນະ. ໄປ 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 ເຮົາຂຶ້ນຕົວນີ້ກ່ອນເນາະ ເຮົາລົງນີ້ ລົງນີ້ໜ້ອຍໜຶ່ງ ແລ້ວກໍຂຶ້ນຕົວນີ້ ແລ້ວກໍລົງໜ້ອຍໜຶ່ງ ແລ້ວຂຶ້ນຫັ້ນ ຕົວສູງໆຫັ້ນ ແລ້ວກໍແມ່ນຮອດລະ. ໃຊ້ເວລາບໍ່ດົນ ໃຊ້ເວລາປະມານຊົ່ວໂມງເຄິ່ງກໍຮອດລະ ແຕ່ຍ່າງມາແຕ່ໝ່ອງອັນລົດຈອດເນາະ. ຖ້າຜູ້ຊາຍນີ້ແນະນຳແບກເອງກໍໄດ້ ບໍ່ຕ້ອງເສຍເງິນ ເສຍເງິນ 300,000 ຄ່າຈ້າງແບກເນາະ. ແຕ່ວ່າຖ້າມີກຳລັງກໍຈ້າງໄດ້ ແຕ່ວ່າຖ້າພໍແບກໄດ້ກໍໂອເຄຢູ່. ຍ່າງຊ້າກໍ 2 ຊົ່ວໂມງໄປ 2 ຊົ່ວໂມງເຄິ່ງຊິຮອດຄືກັນ. ແຕ່ວ່າຍ່າງປົກກະຕິ ຍ່າງເລື້ອຍໆ ກໍບໍ່ໄດ້ໄວດອກ ແຕ່ວ່າຍ່າງເລື້ອຍໆນີ້ກໍຊົ່ວໂມງເຄິ່ງກໍຮອດ ບໍ່ໄດ້ໄກຫຼາຍເນາະ. ສະນັ້ນເລືອກເອົາມັກງ່າຍ. ໂອເຄ ຕອນນີ້ເນາະ ເຮົາຊິຮອດແລ້ວ ນີ້ ອີກໜ້ອຍດຽວຮອດລະ. ເບິ່ງທາງຫຼັງໆເຮົາ ເປັນເບືອ. ຕອນນີ້ເນາະ ເຮົາຂຶ້ນມາຮອດກ່ອນໝູ່ ຖ້າພວກກ່ອນຂຶ້ນມາເນາະ ເຕັມຢູ່ຫັ້ນ. ເບິ່ງວິວບ່ອນນີ້ ຍັງບໍ່ຮອດໝ່ອງຂຶ້ນເນາະ ອັນນີ້ຈະຢູ່ຂ້າງຫຼັງ ບ່ອນນີ້ ຂຶ້ນໄປ ຂຶ້ນໄປອີກ ຈະເປັນໝ່ອງກາງເຕັນ ແຕ່ວ່າວິວບ່ອນນີ້ກໍງາມ. ນີ້ເຂົາເຈົ້າມັກຖ່າຍຮູບຕົວນີ້ເນາະ ງາມຫຼາຍພູຕົວນີ້. ຕົວໄກໆຫັ້ນເຫັນບໍ່ ພູກອງເຂົ້າ ທະເລໝອກ ຕອນສວຍນີ້. ຕອນນີ້ປະມານ ໜ້າຈະປະມານ 1 ໂມງ 2 ໂມງ ທະເລໝອກມີໃສ່. ເມື່ອກີ້ພາບູໜາມໜ້ອຍໜຶ່ງ ໄດ້ບາດສັງເວີຍເລືອດອີກລະ. ຖ້າພວກອ່ອນປະມານ ໜ້າຈະນອນພັກປະມານ 2 ຊົ່ວໂມງນີ້ແຫຼະ. ພວກອ່ອນຂ້ອຍຊິຂຶ້ນມາຮອດແລ້ວ ຄ່ອຍໆຄານຂຶ້ນມາ ຄືເຕົ່າເຂົາແຫຼະ ຄືເຕົ່າຊ້າ ມັນຝີມືຄົນລະຊັ້ນຫັ້ນນະ. ອັນນີ້ຫົວໜ້າເຜົ່າກໍໄດ້ຢູ່ ໃກ້ຄຽງ ອັນນີ້ຝີມືຖືວ່າໃກ້ຄຽງກັນ. ກາຍນັ້ນແມ່ນເດັກອ່ອນໝົດເລີຍ ປະລອມປະແລມ ພຸ້ນ ພຸ້ນ ຢູ່ໃກ້ໆແຮງມີ ໃກ້ໆສຸດໆເລີຍກໍມີ. ເຮົາອ້ອມຕົວນີ້ໄປ ເຮົາກໍຊິຮອດໝ່ອງເລືອກໝ່ອງກາງເຕັນລະ. ເບິ່ງວິວຂ້າງໆ ໄປ ຟ້າຫາກໍມືດເນາະ ລົມເຢັນດີຕອນນີ້ ມີແຮງຂະໜາດ ໝວກກໍບໍ່ໄດ້ເອົາມາ. ຍິນດີກໍເຈົ້າ ຍິນດີກໍເຈົ້າ ຕົວນີ້ ເວົ້ານັກເລງຂະໜາດ. ໃຊ່ຄັບ ຢາກຖາມວ່າມັນມີສັນຍານອິນເຕີເນັດດ້ວຍ. ເອີ ກະມ່ວນ. ມາອີກຫວາ? ມາອີກ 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 ແຕ່ຕ້ອງກຽມອັນນະ ອຸປະກອນຂອງຢູ່ຂອງກິນ. ເທື່ອນີ້ພາຫຍັງແດ່? ເຕັນ. ຕີເຕັນ ກະເປົາອີກບັດນີ້. ກະເປົາ ກະເປົາ. ເອີ ກະເປົາໄດ້ຢູ່. ເອີ ກະເປົາ ກະເປົາມັນແບກ ມັນເຈຍຫຼັງ. ຊື້ກະເປົາດີໆໃສ່ຊະ. ເອີ ແລ້ວກະ ມີຫຍັງອີກ? ເທົ່ານັ້ນແຫຼະ. ເອີ ປະມານນັ້ນ. ເອົາເຄື່ອງດື່ມ ເຄື່ອງດື່ມ ເຄື່ອງດື່ມຊູກຳລັງ ເອົາມາໜ້ອຍໂພດ. ຄັກເນາະ. ທີມງານກຳລັງມ້ຽນເຄື່ອງ. ເປັນໃດຫົວໜ້າເຜົ່າ? ມື ຊິວ ຊິວອີກລະ ບໍ່ໄດ້ຄຳອື່ນເລີຍ. ຊິວຢ່າງດຽວ ໝົດຄລິບ. ຊິວຢ່າງດຽວ. ໄດ້ຊິວຢ່າງດຽວ. ອໍເດີໄດ້ເດີ ໝວກ 90 ພັນເດີ. ນະ ບັກນີ້ຍັງບໍ່ໄດ້ຖາມວ່າມັນຂາຍລະ. ຜູ້ໃດມີຂໍ້ມູນເລື່ອງໜັງນຳພຸ້ນນີ້ເດີ. ສົ່ງໄປຖາມວາບລາວໄດ້. ອີກຈັກເດືອນຈຶ່ງຊິລົງ? ຈະຖາມແມ ໃຫ້ຄຳຕອບບໍ່ໄດ້. ເຂົາໄປຄອມເມັນຄລິບເຈົ້າຕະຫຼອດເລີຍນະ. ຈະບອກ ເອົາໄດ້ ໜຶ່ງ ສອງ. ໂອ້ ກູຢ້ານມຶງຕາຍລົງຫັ້ນເດ້. ຕົກໃຈເບິດຫ່ານີ້ ຫົວໃຈກູຊິວາຍ. ເອົາບັດນີ້ ບັດນີ້ ໄມ່ຢ້ານຄວາມສູງຂຶ້ນບໍ່? ເອີ ຄລິບສຸດທ້າຍກູໄດ້ເມື່ອກີ້ນີ້. ບໍ່ທຳມະດາບັກນີ້. ເປັນບ້າ ໄຟໄດ້ງົວ ເປັນບ້າບໍ່ທຳມະດາ. ໜັກເກີນບໍ່? ແນ່ ບັກນີ້ເດ້ ເຫັນບໍ່? ອັນນີ້ໄອ້ເຕ້ເນາະ ໄອ້ເຕ້ບໍ່ຮອດຜາດ່າງ. ພາລະກິດບໍ່ ແມ່ງບໍ່ເສັດສິ້ນຊ້ຳມື້ນີ້. ໂອ້ ພີ່ເຕ້ບໍ່ຮອດຜາດ່າງອັນນີ້. ມາແດດກະແດດ ທະເລໝອກກະບໍ່ມີ ໜາວກະໜາວ ສັດຊາດກະບໍ່ຮອດ. ຈົ່ມຫຼາຍ ບຸກຕີທີ່ແບນມຶງນະ. ອັນນີ້ ໂຕນີ້ ເບິ່ງເມຍກູໄປຄອມເມັນມຶງລະບໍ່? ນີ້ ມື້ກັບກະຊິເປັນມື້ທີ່ວ່າທີມງານລໍຖ່າຍຮູບໜ້ອຍໜຶ່ງເນາະ ພວກບໍ່ເຄີຍເຫັນ ໝ່ອງນີ້ຈະເປັນໝ່ອງທີ່ວິວງາມ ແຕ່ວ່ານີ້ມັນຈະເປັນແບບວ່າແນມໄປ ພວກມາແຕ່ເຂດນອກແດ່ ເຂົາກະຊິຢາກເຫັນວິວຈັ່ງຊີ້ ມັນກະຊິໄດ້ຖ່າຍຫຼາຍໆ ຄືຕົວຢ່າງນີ້. ທາງໃດນີ້? ນີ້ ອັນນີ້ຢູ່ໃນເສັ້ນທາງອັນລົງອັນໄປຫາລົດເນາະ ອາກາດຄ່ອນຂ້າງຮ້ອນ ຮ້ອນຫຼາຍ. ໂອ້ ຕອນນີ້ 9 ໂມງ ປະມານ 10 ໂມງຍັງ 20 ອາກາດຮ້ອນ. ແລ້ວກະຮ້ອນຫຼາຍເລີຍອະ ມັນມີແດດອອກແຕ່ເຊົ້າເລີຍ ບໍ່ມີເມກບັງອີກ ເປືອງນ້ຳສົມຄວນ ໜ້າຈະບໍ່ໄກປານໃດ ແລ້ວກະບໍ່ຍາກຄືມື້ວານ ເຄື່ອງເບົາລົງຫຼາຍ. ບໍ່ໄປ ບໍ່ໄປ ຊິຂຶ້ນລົດເດີ ຊິຂຶ້ນລົດເດີ. ເອີ ເບິ່ງໜ້າເດີ ຜາດ່າງກະບໍ່ຮອດນີ້ ພີ່ ໄປໃດ ເຫັນບໍ່? ຮະ? ໄປໃດ? ເອີ ໄປ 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 ຄົນຕາມສະບາຍ. ຄົນຍ່າງມີມາເພີ່ມ ຄົນຍ່າງສອງຄົນ ຄົນຍ່າງເພີ່ມສອງຄົນເລີຍ ມີແຕ່ຄົນອ່ອນລະຂີ່ລົດ. ໄປແດ່ບອກຫັ້ນນະ? ບໍ່ໄປ ລອຍນ້ຳ. ໂອ້ ມາສາຍໃໝ່ຜູ້ນີ້ ບໍ່ໄດ້ເລື່ອງ. ດຽວກ່ອນໄອ້ວຽງ ບໍ່ໄດ້ເອົາໝວກມາ. ຍ່າງມາ 1 ຊົ່ວໂມງ ຮ້ອນຫຼາຍແບບນີ້ ຢູ່ໃນເສັ້ນທາງກັບ ຕອນນີ້ຄົນຍ່າງສີ່ຄົນ ເອົາໂຕນີ້ຂຶ້ນລົດ ແຕ່ວ່າເອົາໂຈ້ເສື້ອເຫຼືອງຂຶ້ນແທນ ລົງມາແທນເນາະ. ແລ້ວກະສາມຄົນເກົ່າ ຮ້ອນຫຼາຍມື້ນີ້ ໜ້າຈະກິນນ້ຳຫຼາຍ ອາດຈະເຈັບສົດນອງໜ້ອຍໜຶ່ງ ເປັນຖົງນ້ຳຢູ່ສົດນອງ ກະເລີຍເຄືອງໆໜ້ອຍໜຶ່ງ ຄ່ອຍໄປ ອາກາດຮ້ອນ ໄດ້ຄົນເຂົ້າຍ່າງອີກຄົນໜຶ່ງ ທາງຫຼັງສຸດ. ຄົນການນັ່ງລົດບໍ່ໄດ້ນີ້ກະມາຍ່າງຕື່ມ ເພາະເປັນລູກທີມອາຕີ ອາຕີພາຍ່າງ. 2 ຊົ່ວໂມງຜ່ານໄປ ອາກາດໂຄດຮ້ອນເລີຍ. ຄແຕ່ຟ້າບົດໜ້ອຍໜຶ່ງ ຄັນແດດອອກນີ້ ປະໂທ້ ຮອດໝູ່ບ້ານແລ້ວ 3 ຊົ່ວໂມງເຄິ່ງ. ສິ້ນສຸດລະ. ອ່ອນຫຼາຍເຈົ້າ ກ່ອນເຈົ້າ ປະມານ 40 ນາທີ. ເອົານ້ຳກ້ອນ 4 ຊົ່ວໂມງພໍດີເລີຍມາຮອດນີ້. ຮະ? ພວກຂ້ອຍມາ 4 ຊົ່ວໂມງ ໄລ່ຕັ້ງແຕ່ຕອນເທິງພຸ້ນ. ເອີ ເທິງຫວາ ແລ້ວກໍໄລ່ພັກໄລ່ຫຍັງ ຄວາມໝາຍວ່າແຕ່ອອກຫັ້ນນະ. ມານຳເຈົ້ານຳກົ້ນເຈົ້າໜ້ອຍດຽວນະ ເຈົ້າບໍ່ໄດ້ພັກ ແຕ່ພວກຂ້ອຍຍ່າງຊ້າ. ບາວີຂີ້ໂມ້ແລ່ນ ແລ່ນ ເອົານ້ຳໄປຕິ. ໂອ້ ມາຮອດກ່ອນເປັນຊົ່ວໂມງແລ້ວ ຊ້າຫຼາຍພວກເຈົ້າອ່ອນ. ອ້າຍເຕ້ ເຄຊັດ ອ້າຍເຕ້ຄົນແຈບ. ໂອ້ຍ ຊິແຈບໃສ ຂະໜາດບໍ່ໄປຜາດ່າງຍັງບໍ່ກ້າຍ່າງຂຶ້ນເອົາຫັ້ນແຫຼະ. ໂອ້ ອ້າຍຫວຽດລາວບໍ່ພາໄປເນາະ ນ້ຳມີຫຍັງກໍບໍ່ມີໃຫ້ຊັບພອດເດ້. ໂອ້ ມີ ຕິວເຕີທີ່ດີວ່າຊັ້ນເດ້. ເດ້ ຄົນແຈບເດີ ອັນນີ້ເດີ ຜາດ່າງກໍບໍ່ຮອດເທື່ອເດີ. ມື້ໜ້າພາໄປອີກເດີ ອາຈານຕີ ອາຈານຫວຽດເດີ. ຜາດ່າງບໍ່ຮອດເດີນີ້ເດີ. ໜ້າກູຈົນດຳເບິດຫ່ານີ້ ເບິ່ງຂາກູ ພຸ້ນດະ. ປ້າ ແດງເລີຍ. ພຸ້ນດະ. ແມ່ນ ໜ້າເຮົາກໍຂຽວເບິດ. ຄົນລະສີເລີຍ. ບໍ່ເປັນຫຍັງຕິ ບໍ່ເປັນຫຍັງ ເອົາດຽວອ້າຍຊິໄປເອົານ້ຳມັນອີກ. ເຂົາລະວ່າຕົວແຈບ. ຂ້ອຍບໍ່ໄດ້ອ່ອນຄືເຈົ້າເນາະ. ເອົ້າ ລາວກໍຍ່າງມາ. ເບິ່ງໄອ້ໃຈປານເງາະປ່າເລີຍ. ໄອ້ໃຈ ຮື້ຂາສົ່ງເບິ່ງດູ. ເອະ ມົນທາງໃດມາ? ປານເງາະປ່າ. ແດດເຜົາ ແຕ່ຂາສັ້ນເດ້. ເອົາ ເປັນໃດ? ໂອ້ ຍັງບໍ່ຢຸດປານນີ້ວະນີ້. ເປັນໃດ? ຊູມເຂົ້າມາເລີດ ຊູມເຂົ້າມາເຫັນສິວເລີຍ. ເປັນໃດມື້ນີ້? ໂອ້ ເມື່ອຍຫຼາຍ ແຕ່ວ່າຜິດຫວັງຫຼາຍທີ່ຈານເຕຫວຽດບໍ່ພາໄປຮອດຜາດ່າງເນາະ. ເຈົ້າອ່ອນເອງ. ແຕ່ກໍມື້ຄືນນີ້ກໍມີຄວາມສຸກຫຼາຍ. ເປັນຫຍັງ? ໄດ້ລົມກັບຮ່າງສອງຂອງເຕຫວຽດ. ບໍ່ແມ່ນລະ ນ້ອງຊາຍເນາະ ເອົາຄືນນີ້ ຕັດໃສ່ເດີ ໂຕນີ້ເດີ. ໃສ່ ໃສ່. ມັນໜັກເໝືອນເດີມອະ ໜັກເໝືອນຕອນ ມີຄົນອ່ອນແລ້ວ.